ະບາຍດີ, ນ້ອງຊື່ ພຸດສະຫວັນ ສິງຫາວົງ ເປັນນັກສຶກສາການແພດປີທີ 1. ມື້ນີ້ຈະມາສາທິດການກວດລະບົບຫາຍໃຈ. ສະບາຍດີ. ໂດຍ ສະບາຍດີ. ອ້າຍຊື່ຫຍັງເດ? ສຸກສະໄໝ. ອາຍຸຈັກປີ? 25 ປີ. ອາໄສຢູ່ບ້ານໃດ? ຢູ່ບ້ານທົ່ງ. ຢູ່ບ້ານທົ່ງ. ອ້າຍເປັນຫຍັງຈຶ່ງເຂົ້າມາໂຮງໝໍ? ເຈັບໜ້າເອິກແຮງ ເລີຍມາໂຮງໝໍ. ອາການເຈັບນີ້ ເຈັບປະມານຕອນໃດ ກາງຄືນຫຼືກາງເວັນ? ໂອ້ ເຈັບຍາມກາງຄືນ ເຈັບ. ແລ້ວລັກສະນະການເຈັບຂອງອ້າຍ ເຈັບແບບໃດ? ແໜ້ນບໍ່ ຫຼືເຈັບປູດ? ເຈັບແບບແໜ້ນໆນະ ເຈັບແໜ້ນເປັນບາດເປັນບາດນະ. ເຈັບນີ້ ເຈັບຈັກເທື່ອ? ເທື່ອໜຶ່ງ ຫຼືວ່າເຈັບລຽນຕິດມາເລີຍ? ເຈັບເທື່ອໜຶ່ງ ເຈັບເປັນບາດ ເຈັບເປັນເທື່ອນະ. ແລ້ວອ້າຍເຮັດຈັ່ງໃດຈຶ່ງເຮັດໃຫ້ອາການເຈັບຂອງອ້າຍຫຼຸດລົງ? ໂອ້ ກໍ ອ້າຍເຮັດຈັ່ງໃດໃຫ້ອາການເຈັບຂອງອ້າຍເກີດຂຶ້ນຫັ້ນນະ? ໂອ້ ອ້າຍໄປເຮັດຫຍັງມາ? ໄປອາບນ້ຳເດິກມື້ນັ້ນ ອາກາດມັນເຢັນ ເລີຍຮູ້ສຶກວ່າເຈັບໆ. ແລ້ວອ້າຍເຮັດແບບໃດຈຶ່ງວ່າເຮັດໃຫ້ອາການມັນຫຼຸດລົງ ຫຼືວ່າຫຼຸດຜ່ອນລົງ ເຮັດໃຫ້ອ້າຍບໍ່ເຈັບ? ໂອ້ ກະນັ້ນເດ ອ້າຍນອນຕຸ້ມຜ້າຄາວໜຶ່ງ ກະພໍດີວ່າມັນກະຫຼຸດຜ່ອນລົງ. ໂດຍ ອ້າຍມີອາການສົມທົບຫຍັງບໍ່? ອາການສົນທີ່ມັນເກີດຂຶ້ນ ຢ່າງເຊັ່ນໄຂ້ນະ? ອ້າຍໄຂ້ຕິ ໄຂ້ຄາວດຽວນະ ກິນຢາປາລາໃສ່ສອງເມັດໜຶ່ງ ກະວ່າໄຄແດ່. ຜ່ານມາອ້າຍເຄີຍເຂົ້າໂຮງໝໍບໍ່ ຫຼືວ່າກວດຢູ່ໂຮງໝໍ ຫຼືວ່າໄປສັກຢາຕາມໂຮງໝໍ? ບໍ່ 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 ບໍ່ໄດ້ໄປ ມີແຕ່ຊື້ຢາມາກິນເອງ. ນ້ອງຂໍອະນຸຍາດຖາມປະຫວັດສ່ວນໂຕຂອງອ້າຍເດີ. ອ້າຍມີພະຍາດປະຈຳໂຕຫຍັງບໍ່? ບໍ່ໄດ໋ ມີແຕ່ໄຂ້ຫວັດໄຂ້ຫຍັງທຳມະດາ. ມີອາການແພ້ຢາອີ່ຫຍັງເປັນພິເສດບໍ່? ບໍ່ ບໍ່ ບໍ່ເຄີຍ. ຄົນໃນຄອບຄົວຂອງອ້າຍນີ້ມີຜູ້ເປັນອັກເສບປອດ ຫຼືວ່າວັນນະໂລກ ແລ້ວກໍມະເຮັງປອດບໍ່? ບໍ່ ບໍ່ ບໍ່ມີໃຜເປັນ. ອ້າຍແຕ່ງງານແລ້ວບໍ່? ຍັງ ຍັງ. ປະຫວັດອ້າຍມັກກິນເຫຼົ້າບໍ່ ຫຼືວ່າເປັນຄົນກິນເຫຼົ້າຢູ່ບໍ່? ໂອ້ ກິນຢູ່ແຕ່ບໍ່ຫຼາຍ ກິນເລັກນ້ອຍຍາມມີງານ. ອ້າຍໄດ້ສູບຢາບໍ່? ບໍ່ ບໍ່ ບໍ່ເຄີຍສູບເລີຍ. ດຽວນ້ອງຂໍອະນຸຍາດກວດໃຫ້ອ້າຍເດີ. ທີ່ເຮົາຈະກວດລະບົບຫາຍໃຈນີ້ ແມ່ນເຮົາຈະກວດຢູ່ສີ່ສະເຕັບ ກໍຄືສັງເກດ, ລູບຄຳ, ຄອງ, ຟັງ. ສັງເກດນີ້ແມ່ນສັງເກດເບິ່ງເຍື່ອເມືອກຕາ ແລ້ວກະເບິ່ງປີກດັງ, ເບິ່ງລີ້ນ, ເບິ່ງປາກ, ເບິ່ງຄໍ ວ່າມີເສັ້ນເລືອດຟູບໍ່, ເບິ່ງໄຊບືວ່າໄຊບືຈຸ່ມໂປ່ງບໍ່ ແລະ ເບິ່ງນິ້ວມືວ່ານິ້ວມືໂປ່ງຄືອັນນັ້ນໄມ້ກອງບໍ່. ຫຼັງຈາກສັງເກດແລ້ວ ເຮົາຈະມາລູບຄຳ ແລະ ໃຫ້ອ້າຍເຮັດກອດໜ້າເອິກໄວ້ແດ່ ກອດໜ້າເອິກໄວ້ ແລ້ວກະນັບ 1 ຮອດ 5. ໜຶ່ງ ສອງ ສາມ ສີ່ ຫ້າ. ນັບອີກບາດໜຶ່ງ. ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ. ແລະ ໃຫ້ອ້າຍຫາຍໃຈເຂົ້າເລິກໆເດີ ຫາຍໃຈອອກ ຫາຍໃຈເຂົ້າເລິກໆ. ຫຼັງຈາກທີ່ເຮົາລູບຄຳແລ້ວ ຈະມາຄອງ. ຫຼັງຈາກທີ່ເຄາະໄປແລ້ວ ຈະມາເຂົ້າຂັ້ນຕອນການກວດ ກໍຄືການຟັງ ຂັ້ນຕອນສຸດທ້າຍ. ເຮົາຈະມາກວດຢູ່ເຈັດຈຸດ. ຫຼັງຈາກກວດຕາມສີ່ສະເຕັບນີ້ແລ້ວ ຄືຈົບການສາທິດການກວດລະບົບຫາຍໃຈ.